ທະບຽນ G หนูออกแล้ว ใช่ปะ ใช่ ตอนนี้หนูเป็นนักเรียนบ้านเกิ้งเต็มร้อยแล้วนะ ใช่แล้วปะ ใช่ บอกแล้วสิทธิ์ยอนั่น ຂໍສະແດງຄວາມຍິນດີກັບທິດາລາວ ຕອນນີ້ທະບຽນ G ອອກເປັນທີ່ລຽບຮ້ອຍແລ້ວ. ນ້ອງເປັນນັກຮຽນໂຮງຮຽນບ້ານເກີ້ງເຕັມຮ້ອຍ ສາມາດເນາະ ແລ່ນວີຊາໃຫ້ທິດາລາວໄດ້ລະເດີ. ຖືວ່າເປັນຂ່າວດີ ຖືວ່າເປັນຂ່າວໃຫຍ່ຂອງ FC ແຟນຄລັບບ້ານສີວິໄລ ໂດຍສະເພາະ FC ແຟນຄລັບນ້ອງທິດາລາວ ລູກສາວຂອງພໍ່ພູສີວິໄລນັ້ນເອງ ທ່ານຜູ້ຊົມ. ມື້ເຊົ້ານີ້ຖືວ່າເປັນຂ່າວດີ ຫຼັງຈາກທີ່ໄປຍື່ນເອກະສານກະຫຼາຍເດືອນເຕີບເນາະ ນ້ອງທິດາລາວກະໄດ້ໄປເຂົ້າໂຮງຮຽນ ຄັນມື້ໃດບໍ່ມີງານກະໄດ້ໄປເຂົ້າໂຮງຮຽນມື້ລະ 4 ຊົ່ວໂມງ ມື້ລະ 4 ຊົ່ວໂມງເນາະ ແລະ ຊ່ວງລໍຖ້າເອກະສານ ລະເປັນຫຍັງຈຶ່ງຈຳເປັນຕ້ອງເຮັດເອກະສານໂຕນີ້ເນາະ ມັນຈຳເປັນອີ່ຫຼີທ່ານຜູ້ຊົມ. ຄັນຖ້າຫາກວ່າບໍ່ໄດ້ເອກະສານໂຕນີ້ ນ້ອງທິດາລາວກະບໍ່ສາມາດທຳວີຊາ ໜ້າຈະທຳວີຊານັກຮຽນ. ຄັນວ່າທຳວີຊາໄດ້ ນ້ອງທິດາລາວກະຄົງຈະໄດ້ໄປຕ່າງປະເທດນຳພໍ່ພູແມ່ເພິ້ງແມ່ນບໍ່ ຕາມທີ່ຂ້ອຍເຂົ້າໃຈເນາະທ່ານຜູ້ຊົມເອີຍ. ມື້ເຊົ້ານີ້ກະພາກັນໄປແປງຊຸດ ໄປຕັດຊຸດໃໝ່ບໍ ໄດ້ຍິນວ່າຊຸດທີ່ຈະເອົາມາໃສ່ໃນ MV ຈຳປາບໍ່ລືມຕົ້ນເນາະ ຈຳປາບໍ່ລືມຖິ່ນ ຈຳປາບໍ່ລືມຕົ້ນ ອີ່ຫຍັງຈັກຢ່າງນີ້ແຫຼະທ່ານຜູ້ຊົມ. ເຖິງເປັນເພງທີ່ເຮົາຄອງຄອຍມາເຫິງນານແລ້ວທ່ານຜູ້ຊົມ ແລ້ວກະເປັນແມ່ຈອຍອີກຕື່ມເດ້ທຸກຄົນແມ່ນນະ ເປັນຜູ້ຈັດການໃຫ້ອີກແລ້ວ ເປັນຜູ້ສະໜັບສະໜູນ ເປັນຜູ້ຊັບພອດຫຼັກ ເປັນຜູ້ອຸປະຖຳຫຼັກເລີຍທ່ານຜູ້ຊົມເນາະ. ຫຼັງຈາກພໍ່ພູແຈ້ງຂ່າວດີແລ້ວ ແລະ ຍັງມີເລື່ອງທີ່ໜ້າທຶ່ງອຶ້ງກວ່ານັ້ນ ຜອ ເຂດເນາະ ຜອ ເຂດ ເຊິ່ງໃຫຍ່ກວ່າ ຜອ ໂຮງຮຽນຢູ່ແລ້ວ ເຂດກໍຄືເຂດນັ້ນເນາະ ຜອ ເຂດ ກໍເປັນ FC ແຟນຄລັບນ້ອງທິດາລາວເນາະ. ມື້ນີ້ອຸດສ່າວ່າເດີນທາງໄປທີ່ໂຮງຮຽນບ້ານເກີ້ງ ເພື່ອຈະໄປເຫັນໂຕຈິງ ເພື່ອຈະໄປພົບໂຕຈິງຂອງເດັກຍິງທິດາລາວ ຈະໄປແຈ້ງເລື່ອງຂ່າວຄາວໃຫ້ເພິ່ນຮູ້ ແຕ່ວ່າເພິ່ນຜິດຫວັງ ຜິດຫວັງ ບໍ່ເຈີທິດາລາວ ທິດາລາວບໍ່ໄປໂຮງຮຽນ ເພາະທິດາລາວຕິດພາລະກິດ. ເພິ່ນກໍເລີຍຝາກຂ່າວຄາວມາຫາພໍ່ພູສີວິໄລ ໂອ້ຍ ອຸດສ່າມາຫາກໍບໍ່ໄດ້ເຈີສິນລະປິນຄົນດັງສ່ຳນໍ ວ່າຊັ້ນ. ພໍ່ພູສີວິໄລກໍເລີຍວ່າ ສັນຍາເພິ່ນວ່າ ຕັດສິນໃຈວ່າມີເວລາ ຖ້າມີໂອກາດ ຈະພານ້ອງທິດາລາວໄປຢ້ຽມຢາມຖາມຂ່າວ ເຖິງໝ່ອງທີ່ເພິ່ນຢູ່ ໝ່ອງທີ່ເພິ່ນທຳການເລີຍ ວ່າຊັ້ນເດ້ທ່ານຜູ້ຊົມ FC ແຟນຄລັບເນາະ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ຈາກປາກພໍ່ພູສີວິໄລ ວ່າເປັນໄປແນວນັ້ນແທ້ຫຼືບໍ່ ທຸກຄົນໄປຊົມພ້ອມໆກັນເລີຍ. พ่อมีอะไรจะแจ้งหนู มันเปิดทำไมนะ เปิดดูสิ เปิดให้พ่อดูสิ เลื่อนล่าง ตกร่องเลย โอ้ มันตกร่อง ตกร่อง พ่อมีอะไรจะแจ้งหนู ค่ะ ทะเบียน G หนูออกแล้ว ใช่ปะ ใช่ ตอนนี้หนูเป็นนักเรียนบ้านเกิ้งเต็มร้อยแล้วนะ ใช่แล้วปะ ใช่ บอกแล้วสิทธิ์ยอนั่น ผอ.โทรมาหาพ่อเมื่อกี้ ใช่ไหม แต่สิ่งที่น่าเสียใจที่สุดรู้ไหมคืออะไร คืออะไรคะ พ่อยังไม่มีเงินทำวีซ่า นี่แหละ โอ้ย ทำไมพ่อเสียใจขนาดนี้ แม่สวัสดีครับ สวัสดีค่ะ ออกแล้วเฉยๆ เนี่ย แล้วหนูต้องทำยังไงหนูจะมีวีซ่าทีนี้ หนูก็อยู่เฉยๆ นี่แหละ โอ้โห หนูก็สิได้ไปหาขายบักแตงขายหยังก็ บ่ค่ะ มื้อนี้มาแทะเสื้อแม่ มาแทะเสื้อ เอา เอา ค่ะ ทะเบียน ทะเบียน G มา แต่ที่มันพีคสุดรู้ไหมพีคอะไรอีก ดูรองเท้าหนู ฮะ ค่ะ ที่มันพีคสุดรู้ไหมว่ามันพีคอะไรอีก พีคอะไรคะ เดี๋ยวพ่อจะเล่าให้ฟัง ที่มันพีคสุดก็คือ ท่านรอง ผอ.เขต เป็น FC หนู ยืนยังไงหนูยืนขยิงขา วันนี้ท่านออกมาแล้วไม่เจอหนู สองข้างสิ เอามาสองข้าง ก็เลยให้เพื่อนได้พักหนึ่งวัน ท่านรอง ผอ.เขตผิดหวังมาก มาโรงเรียนวันนี้ไม่เจอหนู จนอัน เป็น FC น่ะ จนท่าน ผอ.โรงเรียนได้โทรมาหาพ่อเมื่อกี้เนี่ย ท่าน ผอ.เขตเลยว่า โอ้ย ให้เรียนต่อบ่น้อ ว่าซั่นว่า มาหาปานนี้ก็ยังบ่เห็นอยู่ ว่าซั่นว่า มื้ออื่น มื้ออื่นมาใหม่ ว่าสิ ມື້ອື່ນມາໃໝ່ ບອກ ຜອ ມື້ອື່ນມາໃໝ່ເດີ. ທ່ານ ຜອ ບອກວ່າ ວັນນີ້ ไม่มาก็ได้ เดี๋ยวพรุ่งนี้ค่อยมาเรียนทั้งวันเลย ท่านว่า ปกติธิดาลาวจะเรียนแค่ 4 ชั่วโมง พรุ่งนี้เรียน 8 เลย ป้า ເອົ້າ ກໍຕ້ອງຮຽນສ້ອມສິລູກ ຊົດເຊີຍເນາະ ຊົດເຊີຍ. ຄ່ະ ໃສ່ສົ້ນສູງ ໃສ່ສົ້ນສູງວັດດ້ວຍຄ່ະ. ເປັນນັກຮຽນຕຽມຕົວແລ້ວນະ ຕອນນີ້ ຈະໄດ້ສັດສ່ວນຄວາມສູງ. ໂອ້ຍ ດີໃຈຫຼາຍ ທ່ານມາไม่เจอ หนูก็ไปหาท่านสิลูก. ດຽວກັບໄປນີ້ ດຽວພໍ່ພາໄປແວະ ถ้าเราเก็บตามนี้เลยนะคะ มันจะหมดประมาณ ຕອນນີ້ກຳລັງປະຊຸມຄັບ ລະຫວ່າງຊຸດຈຳປາບໍ່ລືມຕົ້ນນະຄັບ ນີ້ຄືຊ່າງທີ່ດູແລນ້ອງທິດາລາວຕະຫຼອດມານະຄັບ ກໍຄືແມ່ເຈນນະຄັບ ທີ່ແມ່ຈອຍໄດ້ໄວ້ໃຈທີ່ສຸດໃນການຕັດຊຸດຄັບ. จริงเหรอพ่อ ผอ เขต ใช่ ก็คือ ผอ โรงเรียนหนูเหรอ ไม่ใช่ ใหญ่ ใหญ่ขึ้นไปลูก ໃຫຍ່ໃນລະດັບເຂດເລີຍລູກ. ເຂດແລ້ວກໍພາກນັ້ນນະ. ເຂດແລ້ວກໍພາກ ใช่ไหมคะ ใช่ ດີໃຈກັນທັງປະເທດໄທ ທັງປະເທດລາວກັນລະບໍ ທ່ານຜູ້ຊົມ ບາດນີ້ນະ. ກວ່າທີ່ມັນຈະໄດ້ ກວ່າທີ່ມັນຈະສຳເລັດ ມັນຕ້ອງມີຂັ້ນ ມີວັກ ມີຕອນ ບໍ່ວ່າຈະທັງຝັ່ງໄທ ຝັ່ງລາວເນາະ ມັນຕ້ອງເປັນຕາມຂັ້ນຕອນ ເຮັດຕ້ອງໃຈເຢັນໆ ທຸກສິ່ງທຸກຢ່າງມັນຄ່ອຍປົດລັອກມາເທື່ອລະໜ້ອຍ ເທື່ອລະໜ້ອຍ ດ້ວຍບຸນບາລະມີ ດ້ວຍຄວາມຈິງອົກຈິງໃຈຂອງພໍ່ພູ ສີວິໄລ ທີ່ມີຕໍ່ລູກສາວທິດາລາວເນາະ ດ້ວຍຄວາມທາງຝັ່ງໄທມີຄວາມເມດຕາເນາະ ເປັນປະເທດທີ່ມັກໃຫ້ໂອກາດຄົນທີ່ດ້ອຍໂອກາດກວ່າ ມາເຫັນເລື່ອງລາວຂອງນ້ອງທິດາລາວ ເຂົາກໍເລີຍພາກັນຊ່ວຍເຫຼືອເນາະ ອັນໃດພໍຊ່ວຍເຂົາກໍຊ່ວຍເຫຼືອ ທ່ານຜູ້ຊົມ ຈົນເຮັດໃຫ້ໜັງສືຂອງນ້ອງທິດາລາວນັ້ນໄດ້ອອກມາເປັນທີ່ຮຽບຮ້ອຍແລ້ວ. ຫຼັງຈາກຮູ້ຂ່າວ ພໍ່ພູ ສີວິໄລ ກໍບອກລູກສາວວ່າ ໜ້າເສຍດາຍ ພໍ່ບໍ່ມີເງິນທີ່ຈະໄປແລ່ນວີຊາໃຫ້ລູກ. ດຽວພວກເຈົ້າເອີຍ ບໍ່ເກີນ ຂ້ອຍວ່ານະ ບໍ່ເກີນມື້ສອງມື້ ເຜີໆນະ ອາທິດ ອາດຈະມີ FC ແຟນຄລັບ ມາສະໜັບສະໜູນ ມາຊັບພອດທຶນໃຫ້ພໍ່ພູ ສີວິໄລ ໄປແລ່ນວີຊາໃຫ້ລູກສາວທິດາລາວກໍເປັນໄປໄດ້. ຂະໜາດມາໄລ 300,000 ຍັງແຕກມາແລ້ວ ອັນພາສາອີ່ຫຍັງຈະໄປແລ່ນວີຊາ ໃຊ້ງົບປະມານໜ້າບໍ່ເກີນ 20,000 30,000 ຂ້ອຍວ່າ FC ແຟນຄລັບ ຊິບໍ່ພາກັນສະໜັບສະໜູນບໍ ທ່ານຜູ້ຊົມ? ເປັນເງິນເລັກໆນ້ອຍໆ ເງິນກິນຂະໜົມຂອງພວກທ່ານຊື່ໆນະ. ຂ້ອຍກໍຫວັງວ່າມັນຕ້ອງມີ FC ແຟນຄລັບຊ່ວຍເຫຼືອອີກແທ້ແນ່ນອນ ທ່ານຜູ້ຊົມ. ເອົ້າ ສຳລັບຄລິບນີ້ຝາກເອົາໄວ້ອີກຄລິບກ່ອນນອນກໍແລ້ວກັນ. ຝາກກົດໄລກົດແຊເດີທຸກຄົນ. ທີ່ສຳຄັນຢ່າກົດຂ້າມໂຄສະນາ. ສຳລັບມື້ນີ້ ຄລິບນີ້ນອນຫຼັບຝັນດີ. ໃຜກົດໄລໃຫ້ໄດ້ເງິນລ້ານ ໃຜກົດແຊໃຫ້ໄດ້ 100 ລ້ານກໍແລ້ວກັນ. ສະບາຍດີ.